ສະບາຍດີພີ່ນ້ອງ ຊິປັ່ນຢານາງໄວ້ກ່ອນເດີມື້ນີ້ ເພາະວ່າໝົດຢານາງ ເວລາເຮົາຢາກແກງໜໍ່ໄມ້ນະ ພີ່ນ້ອງ ຈັ່ງສະບາຍນະ. ຊິປັ່ນ ປັ່ນຄວາມແຂງໆໂລດເດີພີ່ນ້ອງ ມັນຈັ່ງອັນນັ້ນ ມັນຈັ່ງແຕກ ຄືກັນກັບຊີ້ນລະ ເວລາເຮົາຊິເຮັດອັນລູກຊີ້ນ ຫຼືວ່າເຮົາຊິເຮັດຫຍັງ ເຮົາກໍລົງໄປໄວ້ບ່ອນມັນແຂງກ່ອນ ແຂງກໍບ່ອນມັນແຂງຫຼາຍນະ ຊີ້ນນະ ເພາະວ່າຢ້ານມາຊີ້ນເຮົານະ ມັນຈັ່ງຂາດ ມັນຈັ່ງຂາດຄັກ. ນີ້ຢານາງນີ້ຄືກັນນີ້ ອອກມາແຂງໆ ປາດມັນຈັ່ງຊີ້ໂລດ ແລ້ວເຮົາປັ່ນແລ້ວມັນ ເພິ່ນຊິໝຸ່ນ ເພິ່ນຊິໝຸ່ນ ເພາະມັນຊິຜ່ອຍຫັ້ນນະ. ເຈົ້າເຫັນສຽງປາດນີ້ເດ້ ນີ້ ນີ້ ຈັ່ງຊີ້ ເຮົາປັ່ນໄວ້ເວລາເຮົານັ້ນ ຜູ້ຢາກຊື້ຢານາງກະປ໋ອງເຂົາກໍມີ ແຕ່ວ່າຂ້ອຍພັດບໍ່ຢາກກິນຂອງກະປ໋ອງ ຂ້ອຍເໝັນຄາວ ເລີຍໃສ່ອັນປັ່ນນີ້ເຮົານີ້ລະ. ຂ້ອຍຊິອັນໃສ່ໃຫ້ມັນໄດ້ຫົກປ໋ອງ ປ໋ອງເຄິ່ງລິດຫັ້ນນະ ປ໋ອງນ້ຳ ເຮົາກິນແລ້ວເຮົາກໍ ມື້ໃດເຮົາຊິເອົາມາເຮັດນະ ເຮົາກໍລ້າງໄວ້ ລ້າງໃຫ້ເພິ່ນສະອາດຫັ້ນແຫຼະ ລ້າງນ້ຳແຟັບນ້ຳສະບູຫັ້ນແຫຼະ. ນີ້ກໍສັ່ນມານີ້ກ່ອນ ນີ້ຂ້ອຍຊິປັ່ນບາດນີ້. ອັນນີ້ນ້ຳເຮົາພອງໄວ້ຫັ້ນແຫຼະ ໂຕເຮົາອັນ ເຮົາອັນພອງໄວ້ນີ້ແຫຼະ ເຮົາຊິໃສ່ຫົກປ໋ອງເຄິ່ງລິດ ກໍພອງເອົານ້ຳໃຫ້ມັນໄດ້ຕາມເຮົາຕ້ອງການແຫຼະ. ຖອກນ້ຳລົງ ເພາະວ່າເປັນຫຍັງເຮົາຈັ່ງຖອກ ເພາະເຮົາຕ້ອງການໃຫ້ເພິ່ນປັ່ນງ່າຍ. ຈັ່ງລະ ອັນປັ່ນກະໂຕມັນມີນ້ຳກະຈັ່ງປັ່ນງ່າຍ ລາງອັນຄືເຮົາປັ່ນເຂົ້າຂົ້ວເຂົ້າຫຍັງມັນກະຊະນິດໜຶ່ງເນາະ ອັນປັ່ນກະ ເອົາມືກ່ອນ. ນີ້ເວລາປັ່ນນີ້ຂ້ອຍຊິບໍ່ໃຫ້ພວກເຈົ້າໄດ້ຍິນສຽງເດີ ເພາະວ່າຂ້ອຍຊິປິດໄວ້ກ່ອນ ເພາະວ່າອັນ ມັນຊິຢາກໄລ່ນະ ສຽບໄຟເຂົ້າ ສຽບໄຟແລ້ວຂ້ອຍກໍຊິມອດໄມຂ້ອຍ ເພາະວ່າອັນ ເດ ແລ້ວລະເດ. ເຫັນບໍ່ ໝູ່ຄູ່ທຸກຄົນ ຢານາງປັ່ນແລ້ວບິດປາກມັນຈະແຈດເດີ ໄດ້ຫົກປ໋ອງ ປ໋ອງໜຶ່ງເຄິ່ງລິດນ້ຳຫັ້ນ. ແລ້ວເຮົາກໍໄປຕັ້ງໄວ້ປີເຊີ ຖ້າເຮົາຢາກແກງຍາມໃດກໍແກງໜໍ່ໄມ້ໜໍ່ຕອກ ອ່ອມຂີ້ເຫຼັກ ອ່ອມຂີ້ຫຼັກ ອ່ອມກະຮອກກະແຕ ອ່ອມ whatever ອ່ອມເຮົາຢາກໃສ່. ເພາະທາງສະຫວັນນະເຂດຂ້ອຍມັກໃສ່ຢານາງເດ ຫົກປ໋ອງແລ້ວລະ ບິດມັນດີໆ ແຈບໆ ໄປເຂົ້າປີເຊີໄວ້ ມັນແຂງ ບັດເຮົາຢາກແກງໜໍ່ໄມ້ກະຂຶ້ນມາໂລດ ມາປາຍໄວ້ມັນເປື່ອຍແລ້ວກະແກງ. ນີ້ ຢານາງໃບຖົງໜຶ່ງ ຂ້ອຍເຮັດໃຫ້ມັນໄດ້ຫົກປ໋ອງ ປ໋ອງນະເຄິ່ງລິດນ້ຳນະ ນ້ຳເຮົາກິນແລ້ວ ເອົາມາແລ້ວເຮົາກະລ້າງຄັກໆ ແລ້ວເຮົາກະຊັນໄວ້ເພື່ອສະເດັດນ້ຳ ເພາະວ່າເຮົາບໍ່ຢາກເສຍເງິນ ເຮົາໃຊ້ໃຫ້ມັນມີຄຸນປະໂຫຍດຫັ້ນເດ. ຕ້ອງໄປໃສ່ປີເຊີໄວ້ພີ່ນ້ອງເອີຍ ຜູ້ທາງແກງບໍ່ໄດ້ວ່າ ໂອ້ຍ ຂ້ອຍຊິມາສີຢານາງ ແຕ່ຄາວຕະກີ້ສີແລ້ວ ອັນຢານາງໜ້ອຍກະຕຳ ແຕ່ຂ້ອຍກະດີ ຕະກີ້ກັບແມ່ຂ້ອຍ ບ້ານນອກບ້ານນາຊິມີໄຟຟ້າ ມັນຊິມີພຽງປັ່ນ ເຮົາບໍ່ເຫັນ ເຮົາບໍ່ຈັກ ມີແຕ່ຄົກກັບສາກແຫຼະພີ່ນ້ອງເອີຍ ພາສາລາວຂ້ອຍຫັ້ນເນາະ. ແຂວງສະຫວັນນະເຂດນະ ຂ້ອຍບໍ່ຮູ້ວ່າແຂວງອື່ນເພິ່ນຮ້ອງວ່າແນວໃດ. ອັນນີ້ນະ ເຂົາເຈົ້າຮ້ອງສາກກະເບືອ ພາສາລາວຂ້ອຍນະ ແຂວງສະຫວັນນະເຂດນີ້ ແຖວເຊບັ້ງໄຟນີ້ ສາກກະເບືອເພິ່ນຮ້ອງນະ. ອັນນີ້ນະຄົກ ຂ້ອຍກໍເລີຍຄິດວ່າ ຂ້ອຍບໍ່ໄດ້ເວົ້າພາສາອັງກິດອັງກັດດອກ ເພາະວ່າຂ້ອຍວ່າຄົກນີ້ນະ ພາສາລາວເຮົາຫັ້ນນະ ຂ້ອຍກໍເລີຍຮ້ອງຄົກ ຄົກ ຄົກເລີຍ ຄົກຕຳແຈ່ວ ຄົກຕຳເຂົ້າກໍຕ່າງຫາກ. ແຕ່ສະໄໝຕະກີ້ກໍມີຄົກ ຄົກໃນຕະລ່າງເນາະ ຕຳເຂົ້າ ບໍ່ໄດ້ມີໂຮງສີ ເຮັດນາມາແລ້ວກໍປະໄວ້ໃສ່ລານໃຫ້ມັນແຫ້ງ ແລ້ວກໍພາດມັນ ພາດໃສ່ໄມ້ໃສ່ຕອກນຳແທ້ ແລ້ວກໍເອົາມາຕຳຄົກ ກໍຄົກຢູ່ໃນຕະລ່າງ. ອັນນີ້ນະແມ່ນຄົກຕຳແຈ່ວ ຕຳໝາກພິກ ຕຳຂອງເຮັດໃນເຮືອນກິນ ໃນເຮືອນຄົວກິນ ຄົກໃຫຍ່ຄົກນ້ອຍ ແປວ່າຄົກ ຄົກ. ອັນນີ້ນະສາກໃຫຍ່ສາກນ້ອຍ ເພິ່ນກໍຮ້ອງສາກກະເບືອ ສາກຕຳເຂົ້າກໍສາກຕຳເຂົ້າ. ເພິ່ນເວົ້າແບ່ງຢູ່ເດ້ ພາສາລາວເວີຍ ເພິ່ນຊິເວົ້າຊຸມຊົ່ວໄດ໋. ນີ້ຄົກຕຳແຈ່ວ ຄົກສາກກະເບືອ ສາກກະເບືອເພິ່ນຮ້ອງ ຄົກຕຳເຂົ້າ ເພິ່ນບໍ່ໄດ້ໄປຮ້ອງວ່າອັນສາກກະເບືອເດ້ ເພິ່ນເວົ້າສາກຕຳເຂົ້າ. ສາກຕຳທີແລກກໍມີ ສາກຕຳເຂົ້ານະ ໂຕໜຶ່ງຕຳເຂົ້າເປືອກ ໂຕໜຶ່ງຕຳເຂົ້າກາງ ໂຕໜຶ່ງຕຳອັນຊ້ອມເຂົ້າ ແປວ່າເຂົ້າທີແລກ ເຂົ້າສຸດທ້າຍ ເຂົ້າມັນຂາວ ມັນມີສາມສາກ. ຄັນພວກເຈົ້າໃຫຍ່ສະໄໝນີ້ ພວກເຈົ້າບໍ່ຮູ້ດອກວ່າມັນມີຈັກສາກ ເວລາຕຳເຂົ້າຫັ້ນ. ຕະກີ້ຖ້າຂ້ອຍບໍ່ໄດ້ມີໂຮງສີໂຮງສາຫຍັງ ຖ້າຂ້ອຍຕຳເອົາ ທັງເທິງເພິ່ນ ທັງບ້ານ ທັງເພິ່ນລາວເທິງເພິ່ນ ເພິ່ນຕຳສາກຄົກມືເນາະ ຂ້ອຍເຮັດບໍ່ເປັນ. ບາດນີ້ ອັນທາງລາວລຸ່ມເຮົານີ້ບໍ່ເປັນ ຕ້ອງຄົກຕີນ ແຕ່ເຮົາຂຶ້ນຕຳກຶກກັກກຶກກັກ ຄົກມືບໍ່ມີແຖວທາງຂ້ອຍນະ. ມັນມີສາມສາກ ສາກຕຳເຂົ້າ ສາກທີແລກ ສາກປານກາງ ສາກສຸດທ້າຍເດີພີ່ນ້ອງ ຈື່ໄວ້. ອັນນີ້ນະແມ່ນຄົກຕຳແຈ່ວ ຕຳຈຸ ຕຳເຂົ້າເບືອ ເຂົ້າບາ ອັນນີ້ສາກກະເບືອ. ອ້າວ ໝົດເທົ່ານີ້ ຂ້ອຍບໍ່ເວົ້າພາສາອັງກິດ ເພາະວ່າພາສາລາວຂ້ອຍມັນສາກຄົກ ສາກກະເບືອ ເທົ່ານັ້ນ ດີແອນ ພີ່ນ້ອງ. ແມ່ນແປວ່າ ອັນນີ້ແມ່ນປັ່ນຢານາງເດີ ໝູ່ຄູ່ຄົນເດີ ປ້າເດີ ເອີຍ ກະສີໝົດຄູ່ຄູ່ຄົນ ຜູ້ໃດເບິ່ງຂ້ອຍນະ. ຂ້ອຍຢານາງ ຂ້ອຍຊິເອົາໄປໄວ້ ຢານາງມັນກໍເປັນຢາ ຊິເອົາລົງໄວ້ຟີເຊີໃຫ້ມັນແຂງ ບັດຢາກເອົາມາແກງ ຂ້ອຍກໍຂຶ້ນມາໂລດ ມາໂລດທັງນັ້ນແຫຼະ. ເອົາ ຂອບມົກຂອບໃຈຜູ້ໃດມາຕິດຕາມເດີພີ່ນ້ອງ ແມ່ນຈົບຄລິບໂຕນີ້ ໂອເຄ ຂອບມົກຂອບໃຈ ບາຍບາຍ.